ດມາແຕ່ລອງ. ອັນນີ້ກໍບັນຍາກາດຍາມເຊົ້າເນາະ ອັນເອງນະທຸກຄົນເນາະ ກໍຄືວ່າຂຽວສົດງົດງາມ ແລ້ວກໍຕັດ. ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ພົບກັບເຮົາແລ້ວຊ່ອງສາມາດ Channel ເນາະ. ມື້ນີ້ບ່າວມາດກໍຈະພາທຸກຄົນມາເບິ່ງວິວຫຼັງບ້ານນັ້ນເອງນະທຸກຄົນເນາະ. ກໍຖືວ່າຢູ່ນີ້ກໍຈະເປັນທົ່ງໄຮ່ທົ່ງນານັ້ນເອງນະທຸກຄົນເນາະ ກໍຄືວ່າຂຽວສົດງົດງາມ ແລ້ວກໍຕັດດ້ວຍເສັ້ນທາງລົດໄຟລາວຈີນນັ້ນເອງເນາະ. ໃນມື້ນີ້ກໍຈະເປັນອີກມື້ໜຶ່ງເນາະ ວັນທີ 11 ເນາະ ເດືອນ 7 ປີ 2026 ນັ້ນເອງເນາະ. ນີ້ກໍພາບບັນຍາກາດທີ່ຝົນກຳລັງຈະຕົກມາເນາະ ທຳມະຊາດກໍຂຽວສົດງົດງາມນັ້ນເອງນະ. ມື້ນີ້ບ່າວມາດກໍໄດ້ຖືໂອກາດນີ້ມາຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ນີ້ ແຖວນີ້ກໍຖືວ່າຂຽວໝົດເລີຍເນາະ ໃບໄມ້ໃບຕອກອີ່ຫຍັງເນາະ ກໍຖືວ່າຮອດລະດູສີຂຽວກັນແລ້ວເນາະ. ມີໃຜທີ່ຈະອອກໄປທອກໄປທ່ຽວອີ່ຫຍັງກະຖ່າຍຄອກຖ່າຍຄລິບມາໃຫ້ເບິ່ງໃຫ້ຊົມນຳກັນເດີ. ນີ້ ຂຽວສົດງົດງາມ ດອກໝອກດອກໄມ້ ຫຼືວ່າຕົ້ນໝອກຕົ້ນໄມ້ເນາະ. ນີ້ ເສັ້ນທາງລົດໄຟລາວຈີນໂຕນີ້ນະ ທີ່ຜ່ານຫຼັງບ້ານ ວິວເຮືອນຂອງບ່າວມາດນັ້ນເອງເນາະ. ນີ້ ບ່າວມາດຕື່ນເຊົ້າມື້ນີ້ນະ ກໍເລີຍໄດ້ມາຖ່າຍພາບບັນຍາກາດທີ່ຝົນກຳລັງຈະຕົກນັ້ນແຫຼະເນາະ. ນີ້ ກໍເຫັນແບບມືດໆມາທາງພຸ້ນໄດ້ແລ້ວເນາະ. ນີ້ ທາງນີ້ກໍອາກາດກໍສົດຊື່ນດີເນາະ. ໄປພຸ້ນກໍຈະເປັນບ້ານຕານມີໄຊເນາະ. ນີ້ ເຂດບ້ານຕານມີໄຊກໍຢູ່ທາງພຸ້ນເນາະ. ສ່ວນໄປດ້ານເທິງນີ້ເນາະທຸກຄົນເນາະ ນີ້ ນີ້ກໍຈະເປັນລອບໆຂອບເຂດເຮືອນບ່າວມາດນັ້ນເອງນະ. ນີ້ ທາງພຸ້ນຈະເປັນບ້ານຕານມີໄຊເນາະ ເພາະວ່າບ່າວມາດຢູ່ບ້ານນາທົ່ມ ແຕ່ມັນຈະກົງກັນຂ້າມກັນເນາະ ຢູ່ໃກ້ໆກັນນັ້ນເອງ. ນີ້ ອັນນີ້ເນາະ ອັນນີ້ເສັ້ນທາງທີ່ອອກໄປເຖິງພຸ້ນເນາະ ປະມານ 500 ແມັດເນາະ ຈາກທີ່ບ່າວມາດຢູ່ນີ້ນັ້ນເອງນະ. ຂຶ້ນໄປເຖິງພຸ້ນກໍຈະເປັນສີ່ແຍກນາທົ່ມນັ້ນເອງນະ ທີ່ມີຮ້ານອາຫານຂອງຄົນຊົນເຜົ່າມົ້ງເຮົາຫຼາຍໆນັ້ນເອງນະ. ບໍ່ວ່າຈະເປັນມົ້ງມິວສິກ ຫຼືວ່າດາວອັງຄານເນາະ ດາວອັງຄານກໍໜ້າຈະເປັນຂອງຄົນລາວ ວ່າຄົນມົ້ງວ່າຫຍັງ ແຕ່ວ່າມົ້ງນີ້ຫຼາຍອັນດັບໜຶ່ງເນາະ ທີ່ໄປຫຼິ້ນນັ້ນເອງນະ. ດາວອັງຄານ ຫຼືມົ້ງມິວສິກ ມົ້ງເຮົາ ອີ່ຫຍັງກໍວ່າໄປເນາະ. ແລ້ວກໍມີຮ້ານອາຫານໄຫວ້ຫວານຢູ່ທາງເທິງພຸ້ນເນາະ. ກະຂອບເຂດນີ້ກໍຈະເປັນປະມານນີ້ນັ້ນເອງນະທຸກຄົນເນາະ. ນີ້ ສວຍສົດງົດງາມເນາະ. ອັນນີ້ກໍເປັນແນວປະມານເນາະ ທີ່ອອກຕະຫຼາດໄປ ດັງແລ້ວ ປາຫຼານດັງແລ້ວ ອອກຕະຫຼາດໄປ. ອັນນີ້ກໍຈະເປັນອ້າຍນ້ອງທີ່ຢູ່ລອງສານເນາະ ເພິ່ນມາຢາມນີ້ ແລ້ວກໍມາຊື້ເຄື່ອງພ້ອມເນາະ. ດົນໆເພິ່ນກໍຈະມາເທື່ອໜຶ່ງນັ້ນເອງ. ດຽວມາຈະພາທຸກຄົນໄປເບິ່ງສວນເນາະ. ນີ້ກໍຈະເປັນສວນຜັກຂະເນາະທຸກຄົນເນາະ. ນີ້ສວນຜັກຂະຂອງອັນອ້າຍຂ້າງບ້ານນີ້ເນາະ ອ້າຍຂ້າງເຮືອນປະມານນີ້ ເວົ້າພາສາໄທປົນພາສາລາວນີ້. ອັນນີ້ຈະເປັນຜັກບົ້ງເນາະທຸກຄົນ ນີ້ ຜັກບົ້ງທີ່ອອກຕາມທຳມະຊາດເນາະ. ນີ້ລົດໄຟກໍອອກມາເນາະ. ນີ້ ສາມາດເກັບໄປກັບຕຳບັກຫຸ່ງກໍໄດ້ນະ. ນີ້ ກໍອອກຕາມແຄມທອກແຄມທາງເນາະ ຊ່ວງນີ້ກໍໄດ້. ດຽວມາຈະພາທຸກຄົນໄປເບິ່ງສວນຂອງລາວນັ້ນເອງນະ. ດຽວເລາະເບິ່ງ ນີ້ລົດໄຟນະ ຫາກໍອອກໄປພຸ້ນ ນີ້ເຫັນບໍ່? ໂອ້ ດຽວມື້ໜຶ່ງມາແລ້ວ ບ່າວມາດຊິຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນເດີ. ນີ້ກັນເລີຍເນາະ. ອັນນີ້ກໍຈະເປັນສວນຜັກຂະ ຫຼືວ່າສວນຜັກເນົ່ານັ້ນເອງນະທຸກຄົນເນາະ ທີ່ແລ້ວແຕ່ຄົນຈະເວົ້າເນາະ ເອົາໃສ່ແກງໜໍ່ບໍ ຫຼືວ່າຄົວໃສ່ໄຂ່ຫຍັງນີ້ແຊບແຮງເນາະ. ນີ້ ເພິ່ນກໍຈະປູກເປັນແບບນີ້ເລີຍ. ປ້າ ເປັນຕາສະອອນເນາະ. ນີ້ໆໆໆ ຮະ ໂອ້ ໂທ້ໆໆ ອອກເປັນຕົ້ນເປັນຕົ້ນແບບນີ້ເລີຍ ງາມແຮງ. ນີ້ ເອົາໄປຊອກ ເອົາໄປໃສ່ແກງໜໍ່ນີ້ສຸດຍອດເລີຍນີ້. ນີ້ ແຫ້ງເດັດນີ້ແຫ້ງປົງຕົວນີ້ນະ. ນີ້ ຍອດມັນງາມໆແບບນີ້ເລີຍ. ເພິ່ນກໍປູກເປັນແຖວແບບນີ້ເລີຍ ຄັກສຸດນີ້. ແຖວຍາວຂະໜາດເນາະ ຈຳພຸ້ນ ເປັນແຖວເປັນແຖວ. ດິນເພິ່ນກໍກວ້າງແຮງເນາະ ຕົວນີ້ເນາະ. ນີ້ ສ່ວນດິນເຮົານັ້ນ ຄືວ່າເນາະ ມັນແຄບ ເງິນບໍ່ພໍປານໃດເດ້ເນາະ ມີສ່ຳໃດກໍຢູ່ສ່ຳນັ້ນ. ນີ້ ໂອ້ ຄັກສຸດໆໆ ສຸດຍອດ ສຸດຍອດ ງາມຂະໜາດເລີຍ. ເປັນແຖວນີ້ໄປເລີຍ ກໍເອົາປຸຍ. ອັນນີ້ກໍເປັນຫຼານຊາຍກັບນ້ອງສາວເນາະ ມາແຕ່ລ່ອງຊານມາ ເຫັນລົດໄຟແລ່ນຜ່ານນີ້ດີໃຈຂະໜາດເລີຍ ສອງຄົນນີ້ນະ. ລູກຊາຍຫຼານຊາຍມັກເບິ່ງຂະໜາດ ໃຫ້ມາຫາອັນນ້ອງ ແຕ່ນ້ອງພັດບໍ່ຢູ່ ໄປໄຊຍະແລ້ວເນາະ. ນ້ອງກໍຄືລູກອັນປະມານນັ້ນເອງນະ ລູກວິນເນີ. ນີ້ ໂອ້ ຄັກຂະໜາດ. ເນາະ ສຸດໄປເລີຍ. ອັນນີ້ກໍຈະເປັນອີກມຸມໜຶ່ງເນາະ ທີ່ຢູ່ອັນຂ້າງເຮືອນປະມານນັ້ນເອງນະທຸກຄົນເນາະ. ນີ້ບັນຍາກາດນະ ໂອ້ ຄັກຂະໜາດເລີຍເນາະ. ບ່ອນນັ້ນນະ ຂຽວສົດງົດງາມເລີຍບ່ອນນີ້ນະ. ນີ້ ນີ້ ບ່ອນຜູ້ຊາຍເຂົາເຈົ້າກຳລັງອັນຂົນອັນນີ້ນະ. ເສຍດາຍເນາະ ບໍ່ມານ ບໍ່ມີໂດຣນເນາະ. ຖ້າມີໂດຣນນີ້ຊິບິນໃຫ້ໂດຣນໃຫ້ເບິ່ງນະທຸກຄົນເນາະ. ນີ້ ໂອ້ ຄັກສຸດ ແບບເຢັນຈຽບເລີຍນະເນາະ. ແລ້ວກະແຖວນີ້ກະຫຼາຍໆຄົນກະຫັນຈາກດິນນາເນາະ ມັນກະມາເປັນດິນປຸກສ້າງເນາະ. ເພາະວ່າອະນາຄົດຂ້າງໜ້າເນາະ ມັນກະຈະຫຼາຍຄົນແບບນີ້ນີ້. ແຖວນີ້ແມ່ນດິນນາໝົດນະ ນີ້ ແຕ່ວ່າດິນນາຢູ່ເຂດນີ້ກໍບໍ່ແມ່ນທຳມະດາເນາະ ແພງຂະໜາດເລີຍ. ວ່າຈະເປັນປະມານແມັດພັນປາຍຄືກັນເນາະ ພັນປາຍ. ເຂດດິນແຖວນີ້ເນາະ ກໍຈະເປັນ 1500 ອັບຂຶ້ນເມືອເນາະ ແຖວນີ້. ໂອ້ ງາມອີ່ຫຼີຢູ່ຟາກນັ້ນເນາະ ແຕ່ຂ້າມໄປບໍ່ໄດ້ເນາະ. ນີ້ ຂຽວສົດງົດງາມເລີຍ ບັນຍາກາດ. ນີ້ກໍດັງໄຟ ດັງໄຟຍາມເຊົ້າເນາະ ໄຟຍາມເຊົ້າ. ລວກຜັກກັບແຈ່ວ. ຕົວະພີ່ນ້ອງວ່າຖືກເລກ ພີ່ນ້ອງກໍມາເຕັມຢ້າວເຕັມເຮືອນດຽວນີ້ ເຈັບຫົວກັບບາດນີ້. ຕົວະພີ່ນ້ອງວ່າອັນ 400 ລ້ານວ່າຊັ້ນ ຜູ້ໃດກໍຫຸ້ມຜຶກໂທມາຫາກຸ້ນກັນກຸ້ນກັນບາດນີ້. ໂອ້ ບໍ່ຮັບສາຍເຂົາເຈົ້າກໍຊິຄຽດແລ້ວບາດນີ້. ຕາຍ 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 ຊີວິດ. ໂອ້ ອັນນີ້ແມ່ນຜັກ ເອົາມາແຕ່ລ່ອງຊານເນາະ ຜັກກາດຂິວ. ສ່ວນຍອດໝາກໜອນນີ້ເກັບຢູ່ນີ້ເລີຍ ນີ້ ແມ່ໝາກໜອດ ແບບມັນອອກຕາມນີ້ເລີຍນະ ເກັບໝົດແລ້ວນີ້. ເມຍເຂົາຈົ່ມວ່າຊິເອົາອອກເນາະ ໂຕນີ້ ເອົາອອກກໍບໍ່ໄດ້ກິນຍອດມັນແຫຼະ. ໃຫ້ຄົນອື່ນເດັດກິນ. ອັນນີ້ກໍເປັນກຳແພງ ອັນນີ້ເປັນຫ້ອງນ້ຳນອກເນາະ. ຊິເຮັດຍາມໃດກໍບໍ່ຢາກເຮັດ ຂີ້ຄ້ານນະ. ນີ້ ໂອ້ ເຈົ້າຂອງນາເພິ່ນວ່າລົກຫຍ້າເນາະ. ນີ້ ໂອ້ ນາເພິ່ນກໍເລີ່ມດຳນີ້ ໂຕນີ້ຫາກໍດຳແລ້ວ ໜ້າຈະດຳມື້ວານນີ້ແຫຼະ ນີ້ ເພາະວ່າມື້ວານນີ້ຍັງບໍ່ທັນເຫັນດຳເທື່ອ ແລ້ວກໍມາມື້ນີ້ເຫັນແບບເຂົ້າເຕັມນາແລ້ວເນາະ. ຊ່ວງນີ້ ຍາມນີ້ກໍຍາມຝົນເນາະ ຄືວ່າແຫຼະ ຍອດໝາກຫຸ່ງກໍຈະຫຼາຍເນາະ ຊ່ວງນີ້ເນາະ. ນີ້ ອີກເດືອນໜຶ່ງກໍໜ້າຈະຕຳໄດ້ແລ້ວເນາະ. ນີ້ ໝາກຫຸ່ງກໍຫຼາຍຊ່ວງນີ້ ບໍ່ອຶດເນາະ ໝາກຫຸ່ງເນາະ. ນີ້ ຂຽວຂະໜາດ. ນີ້ທຳມະຊາດຫຼັງບ້ານເດ້ນີ້. ຫຼັງບ້ານ ມາແຕ່ລອງສານເພິ່ນກະຖືກເລກເດ້ ມາຢາມເບົາມາດກະຖືກເລກເນາະ ທຸກງວດ ມາຢາມເທື່ອໃດກະໄດ້ ທຸກງວດເລີຍເນາະ ໄທກ້າເນາະ. ໄທກ້າກະມາເບິ່ງລົດໄຟເດ້ ເອົາຂອງຍອກຂອງຕ້ອນມາ ຍອກມາຕ້ອນນີ້. ອັນນີ້ກະຊີ້ນໝູປ່າເນາະ ຊີ້ນໝູປ່າຢູ່ ຊື້ມາແຕ່ໄຊສົມບູນ. ນີ້ກະໝາກແຕງໄຮ່ແຫຼະ ແຕງໄຮ່ຊ່ວງນີ້ກະຫຼາຍ ແຕງໄຮ່. ນີ້ກະມາແຕ່ລອງສານເນາະ ຜູ້ປະສົບໄພໄຟໄໝ້ຕະຫຼາດເມືອງລອງສານ ກະຄືວ່າຊ່ວງນີ້ກະຟືດໆ ດົນໆ ກະຈຶ່ງໄດ້ມາຢາມເທື່ອໜຶ່ງເນາະ ຊ່ວງນີ້ ເພິ່ນກະຂາດລາຍໄດ້ແດ່ເນາະ ຊ່ວງນີ້ກະບໍ່ມີຄົນໄປຊື້ເຄື່ອງ ເພາະວ່າຫາກັນຍ້າຍຕະຫຼາດ ຍ້າຍຮ້ານເນາະ ຍ້າຍຮ້ານມາພັກເຊົາຢູ່ແຖວເຮືອນເນາະ. ຖ້າຜູ້ໃດຢູ່ລອງສານກະສາມາດໄປແວ່ໄດ້ເດີ ຮ້ານເພິ່ນກະຕັ້ງຢູ່ບ້ານຄອນວັດ ເມືອງລອງສານ ແຂວງໄຊສົມບູນ ຢູ່ຂ້າງວັດນັ້ນເນາະ ທາງໄປວັດບ້ານຄອນວັດນັ້ນເອງນະ. ອັນນີ້ກະເປັນອັນນັ້ນເນາະ ເອົາເສື້ອຜົວມານຸ່ງໝົດ ເບີ 11 ນຸ່ງບໍ່ໄດ້ແລ້ວວ່າຊັ້ນ ເພິ່ນວ່າ. ມັນກະແຕ່ງກິນແຊບເນາະ ແຊບທຸກມື້. ຖ້າບໍ່ແຊບນີ້ບໍ່ໄດ້ເດ້ ເພິ່ນຮ້າຍເດ້. ເວົ້າຫຍອກຊື່ໆ ບໍ່ຮ້າຍດອກ. ນີ້ກໍບັນຍາກາດຍາມເຊົ້າເນາະ ຍາມເຊົ້າ ຈະເປັນແບບນີ້ເນາະ ຕົ້ມຜັກເນາະ ລວກຜັກທຳມະດາ ກິນແບບບ້ານໆນັ້ນເອງນະ. ນີ້ ກິນແບບບ້ານໆ ແບບງ່າຍໆເນາະ. ບັນຍາກາດກໍດີເນາະ ຝົນຫາກໍຕົກແລ້ວ ແລ້ວກໍເຢັນໆໜ້ອຍໜຶ່ງເນາະ ກໍຄືວ່າຄ້າຍໆຄືຝົນຈະຕົກເລີຍເນາະ. ຊີ້ນມາແຕ່ລອງສານເນາະ ຊີ້ນໝູນີ້ນະ ໝູລາດ ໝູຂອງ ຊື້ມານຳອັນ ນ້ອງເອື້ອຍປ້າຫົວ ນ້ອງດາວ. ຊີ້ນເພິ່ນກໍເຮັດແບບນີ້ເລີຍ ຢູ່ລອງສານນີ້ ໃຜບໍ່ເຄີຍກິນນີ້ ຢູ່ບ້ານຄອນວັດນີ້ຕ້ອງໄດ້ກິນເບິດນະ ຊີ້ນແບບນີ້ນະ ຖ້ານອກຈາກຄົນທີ່ກິນບໍ່ໄດ້ນັ້ນເອງນະເນາະ. ເພິ່ນກໍໄປຊື້ຢູ່ຫັ້ນນັ້ນແຫຼະ ຊີ້ນນັ້ນນ້ອງດາວເນາະ ລູກໃພ້ເຖົ້າປະຈູ. ນີ້ ແບບຊີ້ນນີ້ແຊບ ກິນງ່າຍນະ ບ່າຍເຂົ້າຕອນສອງຕອນແລ້ວກໍໄປ ໃຫ້ລູກໃຫ້ຫຼານໄປໂຮງຢາໂຮງຮຽນເດີ. ອາຫານເຊົ້າເນາະ ລວກຜັກ ປີ້ງຊີ້ນ ຕຳແຈ່ວເນາະ ນີ້. ອັນນີ້ກໍເລີ່ມຊິຈີ່ຕຳແຈ່ວ. ມາ ອັນນີ້ ພໍດີປ້າເພິ່ນມາຊື້ມາເນາະ ສະຫຼອງຖືກເລກມື້ນີ້ນັ້ນເອງ. ໂອ້ ສຸດຍອດ ສຸດຍອດ ນ້ຳຕົກຍົວໆເລີຍ. ນີ້ລົດໄຟເນາະ ຫົວລາກ ຫົວລາກລົດໄຟ. ກໍກວນການນອນຕະຫຼອດເນາະ ລົດໄຟນີ້ກໍໄດ້. ໂອເຄ ມາຮອດນີ້ບ່າວມາດກໍຈະໄດ້ຂໍອຳລາທຸກຄົນໄປກ່ອນເນາະ ກໍຄືອັນນີ້ບ່າວມາດກໍມີແຕ່ວ່າພາທຸກຄົນມາເບິ່ງພາບບັນຍາກາດລອບໆບ້ານຂອງບ່າວມາດນັ້ນເອງນະ ແລ້ວກໍເບິ່ງວິວທຳມະຊາດຢູ່ໃນຂອບເຂດໃນຊ່ວງລະດູຝົນນີ້ ກັບເສັ້ນທາງລົດໄຟລາວຈີນເນາະ ການໃຊ້ຊີວິດຢູ່ລອບໆຂ້າງໆຂອງເຮືອນບ່າວມາດເອງ ບ່າວມາດກໍເອົາທຳມະຊາດແບບນີ້ມາຖ່າຍມາໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນເນາະ. ຝາກທຸກຄົນຖ້າມັກຄລິບນີ້ກໍສາມາດກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວມາດເຮັດຄລິບຕໍ່ໄປເດີ. ສຳລັບຄລິບນີ້ ບ່າວມາດກໍຈະໄດ້ກ່າວຄຳວ່າ ສະບາຍດີ ບາຍບາຍ.